ຖາມອີກຄັ້ງທ່ານໝໍ ເຈົ້າຊິກັບມາຢູ່ເຮືອນເອື້ອຍເຈົ້າບໍ່? ບໍ່. ບໍ່ມີເຂົ້າກິນນີ້ໃດ? ບໍ່ມີເຂົ້າກິນກໍບໍ່ກັບ. ບໍ່ຍອມກັບ. ບໍ່. ໃຈເດັດປານນັ້ນບໍ່? ບໍ່ ບໍ່. ຕາຍກໍຊິຕາຍຢູ່ນີ້ບໍ່ບາດນີ້? ຕາຍກໍຕາຍຢູ່ນີ້ ເປັນກໍໃຫ້ເປັນຢູ່ນີ້. ເອົາ ເຈົ້າຢາກເວົ້າແນວໃດກັບຜູ້ໃຫຍ່ໃຈດີນີ້? ມີແຕ່ຂໍເຂົ້າກິນນຳເພິ່ນ. ອໍ ຂໍເຂົ້າກິນນຳເພິ່ນ. ຂໍເຂົ້າກິນນຳເພິ່ນ ແລ້ວໃຫ້ຂອບອົກຂອບໃຈຂອບຄຸນເພິ່ນ ເພິ່ນຊິເຮັດໃຫ້ປົກປັກຮັກສາເບິ່ງແຍງ ໃຫ້ໄດ້ເພິ່ງພາອາໄສນີ້. ໄທບ້ານໄທເມືອງເພິ່ນກໍເວົ້າຢູ່ ໂອ້ຍ ເຮັດຈັ່ງໃດວ່າຊິ ເຈົ້າປາດຖະໜານຶກຫາເພິ່ນຢູ່ບໍ່? ໂອ້ຍ ບໍ່ໄດ້ລືມບຸນລືມຄຸນເພິ່ນແລ້ວ ວ່າແຕ່ກີ້ ບໍ່ໃຫ້ລົບບຸນລົບຄຸນ. ຂ້ອຍກໍຢູ່ໃນຫ້ອງນະໂຫຍ ແຕ່ວ່າລະບໍ່ມີໃຜເອີ້ນໃຊ້. ດຽວນີ້ນະ ຄົນກໍມາຫາແດ່ແລ້ວ ຖາມມາແດ່ແລ້ວ ແຕ່ເຮົາບໍ່ຮູ້ຈັກຊື່ຈັກສຽງເພິ່ນ ເຂົາກໍຖາມຫຼາຍຄົນຢູ່. ເຂົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງກັນເບິດທຸກຜູ້ທຸກຄົນ ໜ້າດຳກ້ຳຄຽດພີ່ນ້ອງເນາະ ຢູ່ກັບທ່ານໝໍມື້ນີ້ພີ່ນ້ອງເອີຍເນາະ ຄືໄດ້ຍິນຂ່າວວ່າເຂົ້າເບິດກິນ ບາດນີ້ເຂົ້າກໍຍັງໜ້ອຍພີ່ນ້ອງເນາະ ຍັງໜ້ອຍແລ້ວເບິດກິນ ຖ້າເບິດອັນນີ້ກໍຄືຊິໄດ້ກັບເມືອໃສ່ເອື້ອຍອີກ ເພິ່ນວ່າເນາະ ກໍເບົາອີ່ຫຼີກໍຈັກຊິວ່າຈັ່ງໃດລະພີ່ນ້ອງ ດຽວເຮົາມາຖາມລາຍລະອຽດນຳກັນ ພີ່ນ້ອງວ່າເປັນຈັ່ງໃດ ກິນກັບໃຜຄືວ່າເບິດເນາະພີ່ນ້ອງເນາະ ກິນກັບຫຍັງຫັ້ນນະຄືວ່າເບິດເນາະພີ່ນ້ອງ ລາວກໍໄປໄດ້ໄປເປັນລະເດ້ພີ່ນ້ອງ ລາວຢ່ານັ້ນລະໄດ້ບັດນີ້ ລາວຢ່າໃຊ້ໄມ້ຄ້ຳແລ້ວວ່າຊັ້ນຊະ ຄືວ່າລຸກເອງໄດ້ໄປເອງໄດ້ເນາະພີ່ນ້ອງເນາະ ຢ່າແລ້ວນອນໂຊມຢູ່ນະ ກໍຄືຊິແຂງແຮງ ຄືຊິບໍ່ພິການດອກພີ່ນ້ອງເນາະ. ໂອເຄພີ່ນ້ອງ ໄປເບິ່ງນຳກັນ. ເອົ້າ ສົ່ງຈະມີຕົວດຽວບໍ່ນີ້? ແນ່ ເດີ ເຮົາບໍ່ໄດ້ໄຖ ຍັງບໍ່ໄດ້ໄຖ. ໂອ້ ເອົາ ສະບາຍດີ. ສະບາຍດີ. ໄດ້ຍິນເຈົ້າເວົ້າວ່າເຂົ້າເບິດກິນ. ເບິດແລ້ວ ຊິເບິດແລ້ວ. ຍັງໜ້ອຍບໍ່? ຍັງໄດ້ບໍ່ມາ ມາເທື່ອໜຶ່ງ. ເຂົ້ານະຍັງໄດ້ມາເທື່ອໜຶ່ງ. ເພາະວ່າມີກໍຍັງຫຼາຍເດ້ ບາດນີ້ບັດຜູ້ນັ້ນບັດມາຂໍຢູ່ນຳ ກໍພໍດີເປັນສອງປາກນະ. ມີຄົນມາກິນນຳ. ມີຄົນມາກິນນຳ ກໍເລີຍເປືອງແດ່. ເປືອງແດ່ແລ້ວ. ເຂົາຈະບໍ່ໃຫ້ກິນ ບັດແນວໃດຕົວເອງກໍ ບໍ່ໃຫ້ກິນ ບັດຈັກຊິເຮັດໄດ້ ບັດພົບບັດພໍ້ແລ້ວ ຕົວເອງກໍບັດພົບບັດພໍ້ແລ້ວ ບໍ່ຈັກແນວເວົ້າແນວວ່າ. ແລ້ວຢາກໃຫ້ຜູ້ໃຫຍ່ຊື້ຫຍັງໃຫ້? ຊື້ເຂົ້າບໍ່? ຂໍເຂົ້າກິນແດ່ເດີ. ແມ່ໃຫຍ່ພໍ່ໃຫຍ່ນີ້ຂໍເຂົ້າກິນແດ່. ແບບວ່າເຈົ້າບໍ່ມີເຂົ້າເນາະ. ບໍ່ມີ ສຳຄັນທີ່ສຸດແລ້ວແມ່ນເຂົ້າບໍ່? ເຂົ້ານີ້ນະ ສຳຄັນທີ່ສຸດແມ່ນເຂົ້າ. ເບິດເຂົ້າກິນແລ້ວ. ສຳຄັນທີ່ສຸດເນາະ ເຂົ້ານະ. ເຂົ້າ. ແບບວ່າແນວອື່ນນະບໍ່ສຳຄັນສ່ຳເຂົ້າດອກ. ໂດຍ ເຂົ້ານີ້ນະ ເບິດເຂົ້າແລ້ວກໍເປັນໄດ້ແລ້ວ. ຄັນເບິດເຂົ້ານີ້ຈັກເຮັດແນວໃດ? ຈັກແລ້ວ. ແຕ່ວ່າຂໍເຂົ້າກິນນຳເພິ່ນແດ່ ວ່າໄດ້ເຂົ້າມາກິນຢູ່ແລ້ວ. ຢາກໄດ້ນັ້ນບາດນີ້ເນາະ ຢາກໄດ້ເຂົ້າບາດນີ້. ເຂົ້າກິນ. ໂຕເຂົ້ານີ້ວ່າມັນສຳຄັນ. ສຳຄັນກວ່າໝູ່ແຫຼະ ເຂົ້າ ບໍ່ມີເຂົ້າກິນມັນຢູ່ບໍ່ໄດ້ອີກ. ບໍ່ມີເຂົ້າກິນມັນຢູ່ບໍ່ໄດ້. ຢູ່ບໍ່ໄດ້ແລ້ວ ບໍ່ມີເຂົ້າກິນ. ມີຜູ້ນັ້ນມາຢູ່ນຳກັນ ກິນ ກິນແລ້ວ ກິນແລ້ວກະບໍ່ຍັງບໍ່ໄດ້ຫຼາຍປານໃດແຫຼະ ຂອງເອົາມາແຕ່ດົນເຕີບ ເພິ່ນມາໃຫ້ແຕ່ດົນ ຍັງໄດ້ມາເທື່ອໜຶ່ງສອງເທື່ອ. ແຕ່ວ່າເຈົ້າປະຢັດມາຢູ່ ມາແບບວ່າບໍ່ເຮັດ ມາເທື່ອລະສອງແບະນີ້ແຫຼະ ແບະນ້ອຍໆ. ອັນໜຶ່ງມື້ເຊົ້າກໍແລ້ວ ມື້ແລງຄືເວົ້າຫັ້ນແຫຼະ ແລ້ວກໍເຫິງແດ່ ນ້ອງເຂົ້າເພິ່ນເອົາມາຕັ້ງແຕ່ຂຶ້ນເຮືອນພຸ້ນ. ເດີ ເພິ່ນເອົາມາແຕ່ຂຶ້ນເຮືອນບໍ່ເຂົ້າ? ໂດຍ. ມາແລ້ວຂຶ້ນເຮືອນແລ້ວ ເລີຍກະຫັ້ນກະຖ້າຮອດມື້ນີ້ເລີຍ. ກໍຖືວ່າບໍ່ເບິດໄວ. ໂດຍ. ບໍ່ໄດ້ເບິດໄວປານໃດເດ້ນີ້. ເອີ ສອງແບະນະ ໂດຍແບະ ລຸກເຊົ້າກໍ ເທື່ອບໍ່ໄດ້ກິນຊະ ໄປກິນໝີ່ເພິ່ນເອົາມາໃຫ້ແລ້ວ. ຍັງບໍ່ເບິດບໍ່ໝີ່? ຍັງ. ເອີ ສະແດງ ຍັງບໍ່ຫ້າຫົກຫໍ່ປານນັ້ນແຫຼະ. ປະຢັດຢູ່ແລ້ວນີ້ ບໍ່ໄດ້ຟຸມເຟືອຍ. ສົ້ງເຈົ້າຄືບໍ່ຊັກຈັກເທື່ອຊະ? ມັນບໍ່ໄດ້ຊັກ ແພັບກໍບໍ່ມີ. ແກ້ແດ່ເດີ. ໂດຍ. ປ່ຽນສົ້ງແດ່ເດີບາດນີ້. ແພັບກໍບໍ່ມີ ຈະຊັກກັນ. ເອີ ບໍ່ມີແພັບ. ບໍ່ມີແພັບ. ແພັບກໍເບິດເນາະ ມັນບໍ່ມີແຕ່ເກົ່າ. ມັນບໍ່ມີ ບໍ່ມີເງິນຊື້ນີ້ແຫຼະ. ຄັນຊິຂໍບ່າວບອດກໍເກງໃຈເພິ່ນເນາະ. ບໍ່ຈັກແມ່ນຊິຂໍ ຂອງເພິ່ນກໍເຮັດນຳ ມັນກໍດີກັນ ບໍ່ຢາກແນວເວົ້າ ບໍ່ຢາກແນວຂໍ. ຂໍຜູ້ໃຫຍ່ໃຈດີແລ້ວເນາະ. ຂໍນຳແມ່ໃຫຍ່ໃຈບຸນເພິ່ນຫັ້ນແຫຼະ ຂໍກ່ອນ ມັນບໍ່ມີນະ. ຜູ້ນັ້ນມາຢູ່ນຳຕື່ມບາດນີ້ນະ ຊິໃຫ້ເພິ່ນໜີ ໃຫ້ໄລ່ໜີ ກໍຈັກຊິວ່າແນວໃດບາດນີ້. ບໍ່ກ້າໄລ່ບໍ່? ບໍ່ກ້າໄລ່ແລ້ວ ຕົວເອງກໍໄປພົບພໍ້ແລ້ວ ມັນເປັນມາແລ້ວ ເຫັນແລ້ວແດ່ກໍດີ. ຄັນເບິດເຂົ້າກິນເດ້ຊະ ເຈົ້າຊິເມືອຢູ່ນຳເອື້ອຍເຈົ້າອີກບໍ່? ບໍ່ໄປໄດ໋. ເປັນແນວໃດລະ? ບໍ່ໄປ. ເຂົາບໍ່ໃຫ້ຢູ່ແລ້ວບໍ່? ໃຫ້ຢູ່ບໍ່ຢູ່ກໍບໍ່ໃຫ້ໄປ ເພາະວ່າເຮືອນມີແລ້ວເດ້ ເຮືອນໄດ້ເຮືອນນອນແລ້ວ ບັດເບິດເຂົ້າກິນຊິບໍ່ຫາເອົາໄປນຳເຂົາ ກໍບໍ່ໄປ ຈະມີແຕ່ ເຮັດໃດຊະ ຊິອົດຕາຍບໍ່? ຂໍນຳວັດບໍ່ ແມ່ໃຫຍ່ໃຈບຸນເພິ່ນນັ້ນແຫຼະ ກັບວັດ ເຂົ້າຕົ້ມຂະໜົມແບບນີ້ແຫຼະ ມື້ວັນສິນນະ ເພິ່ນບອກໃຫ້ໄປເອົາລະໄປ. ດຽວເພິ່ນກໍມາສົ່ງໃຫ້ໂຍ. ມັນສິນມັນພອນ ເພິ່ນກໍກິນເຂົ້າແລ້ວ ກິນເຂົ້າເຢັນ ເພິ່ນກໍເອົາມາໃຫ້ກໍອຸ່ນກິນໄປນຳ. ອຸ່ນບໍ່? ອຸ່ນ. ວ່າຈະໄດ້ຕາກແດດໄວ້ນະ ເຮັດແບບຕາກແດດໃຫ້ມັນຫຼາຍນີ້ ມັນກິນມະແລງກໍເບິດແລ້ວນີ້ ຂອງເພິ່ນໃຫ້ກໍບໍ່ໄດ້ຫຼາຍ. ກິນມະແລງກໍເບິດແລ້ວເຂົ້າເນາະ. ກິນມະແລງນີ້ກໍເບິດແລ້ວ ຈະໄດ້ມາ ຕອນນັ້ນໄດ້ມາບໍ່ສອງເທື່ອ ສອງເທື່ອ ແລ້ວກໍສີ່ແບະນ້ອຍອັນນີ້ນະ. ຄັນເບິດນີ້ຊິພາກັນອົດແລ້ວສອງຄົນບາດນີ້. ແກ້ບໍ່ໄດ້ເອົາ. ກໍຖາມ ເບິດແລ້ວກໍເພິ່ນກໍຊິໄປແລ້ວ ຕາມໄປໄປມັນແລ້ວ ບໍ່ມີກິນແລ້ວເດ້. ເອີ ເຈົ້າກໍບໍ່ມີກິນ ເພິ່ນກໍບໍ່ມີກິນ ໂຕກໍບໍ່ມີກິນ ບໍ່ຈັກແນວວ່າແລ້ວບາດນີ້. ລາວເພິ່ນຍັງໄຄແດ່ ໄຄມັນວ່າລາວຍັງໄດ້ໄປໄດ້ ເຮັດໄດ້ໄປເປັນ ເອົາຫັ້ນ ຂ້ານ້ອຍນີ້ແຫຼະ ລູກຍັງບໍ່ຫັນບໍ່ແຮງ ເຮັດຫຍັງກໍຍັງບໍ່ທັນໄດ້ ລາວຜູ້ມາຢູ່ນຳບັດ ລາວກໍຍັງໄດ້ຫິ້ວນ້ຳຫິ້ວຫຍັງໄດ້ ຫາຢູ່ຫາກິນໄດ້ ໄຄແດ່ເດີລາວ. ເຮັດຫຍັງຍັງບໍ່ໄດ້. ເອີ ບໍ່ທັນແດງແຮງ ບໍ່ທັນມາກວ່າຫັ້ນ ໄປຫາກະຊິໄຄແດ່ໜ້ອຍໜຶ່ງ ຫຼຸດຜ່ອນກວ່າແຕ່ເກົ່າແລ້ວ. ຫຼຸດຜ່ອນຢູ່. ຫຼຸດຜ່ອນກວ່າແຕ່ເກົ່າ ອາການມຶນນີ້ນະກໍດີ ດີຂຶ້ນເນາະ. ພໍໄດ້ຈັບເຂົ້າກິນເອງໄດ້ ເວົ້າແຈ້ງໆຊະເນາະ ພໍໄດ້ສົດນ້ຳແກງໄດ້ ນ້ຳຕົ້ມໄດ້ນະ ອາບນ້ຳຜູ້ດຽວໄດ້ ບໍ່ທັນຫັນທັນແຮງປານໃດ. ໄມ້ກັນເທົ້າກັບປາຫວ່າງສີ່ຫ້າມື້ນີ້ແລ້ວ ແລ້ວມັນຂັດອັນນີ້ກໍຖືໄປ ບ່ອນມັນຍາກອັນນີ້ກໍດີ ຢ້ານລົ້ມຢ້ານຫຍັງກໍບໍ່ໄດ້ແຮງປານໃດ. ໄຄກໍຫວ່າງຫັ້ນ ຫວ່າງຫັ້ນນອນແອກແລກຢູ່ ຕີງບໍ່ໄດ້ໄປບໍ່ເປັນ. ນີ້ພໍລຸກໄດ້ ນັ່ງກໍລຸກໄດ້ແດ່ ແຕ່ບໍ່ທັນແຂງແຮງແລ້ວ. ໃຫ້ແຂງແຮງຄືແຕ່ເກົ່າກໍຍາກຢູ່ເນາະ. ຍາກຢູ່ແຫຼະ ຄັນບໍ່ເຫິງ ຖ້າມັນເຊົາຄັກພຸ້ນ ຍັງບໍ່ຮູ້ຈັກ. ໜ້າສົງສານເນາະ. ຍາກໝ່ອງບໍ່ມີເຂົ້າກິນນີ້ແຫຼະບາດນີ້. ຂໍນຳເພິ່ນນັ້ນແຫຼະ ບໍ່ມີເຂົ້າກິນເລີຍ ມີແຕ່ເຂົ້າອັນນີ້. ເປັນເດືອນພຸ້ນໃດກໍຍັງບໍ່ໄດ້ເບິດ ອັນນີ້ກໍແມ່ນເປັນເດືອນພຸ້ນ. ເຫຼືອເພິ່ນເອົາມາບ່ອນເພິ່ນເຮືອນນີ້ ເປັນເດືອນ ເດືອນປາຍແລ້ວ ບໍ່ຈັກເລີຍເດ້. ມັນມາຊະກ່ອນ ບໍ່ແມ່ນບໍ່ຮອດ 50 ໂລຊັ້ນມາ ຈັກເທົ່າໃດເນາະ. ເປັນເດືອນເດ້ ເຂົ້າເບິດກິນນີ້ອັນຕະລາຍເດ້ນີ້ເນາະ. ເຈົ້າ ບໍ່ຕ້ອງຫ່ວງແລ້ວ ເຂົ້າເບິດເຂົ້າກິນແລ້ວ. ແລ້ວແຕ່ເພິ່ນຊິໃຫ້ດອກ ເພິ່ນໃຫ້ເຮົາກໍໄດ້ ເພິ່ນບໍ່ໃຫ້ເຮົາກໍບໍ່ໄດ້ເນາະ. ໂດຍ. ໃຜຊິບໍ່ຢາກໄດ້ເນາະ. ເຈົ້າວ່າບໍ່? ເອີ ຄັນບໍ່ມີເຂົ້າກິນນອນລີ້ຢູ່ບໍ່ເປັນແທ້ໆ ໝໍເອີຍ. ລີ້ບໍ່ເປັນແລ້ວ ໄດ້ໄປແລ້ວ ປ່ວງໄປແລ້ວ. ເຫັນບໍ່ ຂ້ອຍວ່າບໍ່ມີບ່ອນຢູ່ບ່ອນກິນ ຂ້ອຍຢາກແລ້ວນີ້ ໄປວັດ ຈີລັນກໍຊິແບບນີ້ແຫຼະ. ຈີລັນກໍຊິແບບຂ້ອຍນີ້ແຫຼະ ມັນຊິແບບຂ້ານ້ອຍຕະກີ້ນີ້ແຫຼະ. ມັນກໍບໍ່ມີກິນ ມັນກໍອຸກແລ້ວເນາະ ມັນເປັນຄຶດໄປທຸກທີ່ທຸກຄົນ ຢູ່ໃສກິນໃສບໍ່ຈັກ ນອນໃສບໍ່ຈັກ ໂຢ. ລາວກໍຍັງໄຄແດ່ ຍັງຮັກຍັງແຮງແດ່ ມາຂໍຢູ່ນຳຢູ່ກໍຢູ່ແລ້ວ. ມັນກໍຊິຄິດວ່າ ພໍ່ນ້ອຍນີ້ມີຢູ່ມີກິນແດ່ລະບໍ່ ມັນຈັ່ງມາຢູ່ນຳ ມາຂໍຢູ່ນຳແດ່ ແນວໃດ ຮູ້ຈັກນຳມັນ. ມາເບິ່ງຕົວຈິງແລ້ວກໍສ່ຳນີ້ແຫຼະ ຄືຕາເຫັນນີ້ແຫຼະ. ຕາມນ້ຳຕາມປາ ອັນນີ້ມັນກິນກຽມປະຕິປະທານກໍຢູ່ ກິນເຂົ້າຕົ້ມເຂົ້າເຕັມໄປນີ້ແຫຼະ. ວັນສິນພໍ່ໃຫ້ເອົາ. ມື້ທຳມະດາເນາະ. ໂດຍ. ວັນສິນລະພໍໄດ້ກິນເຂົ້າຢູ່ວັດບໍ່? ວັນສິນລະເພິ່ນບອກໄປເອົາເຂົ້າໄປ ເພິ່ນບໍ່ບອກກໍບໍ່ກ້າໄປແລ້ວ ລະອາຍຄົນອີກແລ້ວ ອາຍກໍບໍ່ອາຍ ຄັນບໍ່ມີກິນນີ້ຈຳເປັນ ອາຍກໍບໍ່ໄດ້ກິນ ບັດນີ້ເຫັນບໍ່ ຂ້ານ້ອຍອອກມາ ຕ້ອງໄປກິນນຳພໍ່ຊິໂນນ ນຳພໍ່ຊິໂນນ ອາຍຕົວເອງບໍ່ຢາກວ່າ ໄປ ອາຍວ່າໄດ້ຕົວເອງຢາກເນາະ ຢາກໄປ ຄັນເຮົາບໍ່ໄປ ເພິ່ນບັດເອົາມາໃຫ້. ເລື່ອງທຸກເລື່ອງຍາກ ໃຜບໍ່ຢາກພົບ ບໍ່ຢາກພໍ້ໃດ໋ ມີວ່າຊິມີບໍ່ ຜູ້ຂອງຜູ້ປາດຖະໜາ ຄົງຢາກພົບເນາະ ລະມັນຊິມີຢູ່ບໍ່ ເພາະວ່າເນາະ ກໍ ໃຜຊິຢາກ ນັ້ນແຫຼະ ຄົງຢາກປາດຖະໜາວ່າ ໂອ້ ຂາດໆເຂີນໆ ອັນໃດກໍບໍ່ມີ ອັນໃດກໍມີ ມີບໍ່ຜູ້ຢາກພົບວ່າ ມັກຄິດເບິ່ງຄັກແລ້ວ ຂ້ານ້ອຍສຸດໆ ບຸນຄ້ຳນຳສູ່ ທຸກຍາກຜ່ານມາ ແມ່ນບໍ່? ຂໍແຕ່ຂອບອົກຂອບໃຈ ຂອບຄຸນ ຂອບບຸນຂອບຄຸນ ແມ່ໃຫຍ່ໃຈບຸນ ແມ່ໃຫຍ່ໃຈດີ ໃຫ້ເພິ່ນປົກປັກຮັກສາເບິ່ງແຍງ ຄວາມເຈັບເພິ່ນຢ່າໄດ້ ຄວາມໄຂ້ເພິ່ນຢ່າມີ ເໝິດທຸກຕົນທຸກຄົນໃນຄອບຄົວເພິ່ນ. ຂໍຫຍັງບໍ່ຂໍຫຼາຍບໍ່ນີ້? ຂໍເຂົ້າກິນ. ໃຜມານະ? ວັດເນາະ. ວັດ ແມ່ນບໍ່ ບ່າວວັດ? ແມ່ນ. ຢ່າລືມຂໍນຳລາວເດີ. ບ່າວວັດມາແລ້ວພີ່ນ້ອງເອີຍເນາະ ທ່ານໝໍມີເລື່ອງຊິເວົ້ານຳດ່ວນເລີຍ. ວ່າມີເລື່ອງຊິເວົ້າບໍ່? ບ່າວວັດອາບນ້ຳແລ້ວເດ້ນະ. ໂອ້ ເພິ່ນຕັດຜົມໃໝ່ແລ້ວເນາະ. ຖາມລາວເດີ ຄືນັ້ນມາແທ້. ຄືນັ້ນມາແທ້. ມາແຕ່ຊິໂນໄປປ່ຽນອັນນີ້ ໄດ້ແລ້ວບໍ່? ໃຊ້ມາຈົກເບິ່ງນູ້ນນະ. ນີ້ ເຈົ້າລອງແລ້ວບໍ່? ເຂົາລອງໃຫ້ແລ້ວ. ບ່າວຈະລັນໄດ້ນັ່ງຢູ່ຫະ ລາວເຫັນຫຳໄດ້ເນາະ ທ່ານໝໍ. ນ້ອງບ່າວຈ້ອຍຊິມາອີກລາວ ມື້ນີ້ບໍ່? ມາຄູ່ມື້ຫັ້ນແຫຼະລາວ. ບ່າວຈ້ອຍມາ ມາ ເພິ່ນບໍ່ໄດ້ມີເຂົ້າກິນເດ້ທ່ານໝໍ. ໂດຍ ຄັນຊິມາກິນນຳກໍໄດ້. ໂດຍ. ຂ້ອຍເອົາເງິນໃຫ້ບ່າວຈະລັນໄປຊື້ປາທູ ໄດ້ປາທູສອງໂຕນະບໍ່ ມາຕຽມກິນມື້ນີ້. ໂດຍ. ຕອນເຊົ້ານີ້ ຕອນກາງເວັນນີ້ກິນໂຕໜຶ່ງບໍ່? ຕອນກາງເວັນນີ້ໂຕໜຶ່ງ ຕອນແລງໂຕໜຶ່ງ. ປົ່ນກິນບໍ່ ຫຼືວ່າຈັ່ງໃດ? ປົ່ນກິນ. ຜັກເນາະ ກັບຜັກຊີເດີ. ປົ່ນກິນ. ຜັກຊີຕາມປ່າ. ປົ່ນກິນ. ໃບຊີ. ລາງເທື່ອກະ ຈົນວ່ານັ້ນກະເອົາໝີ່ນັ້ນມາໂຄ່ພົນສົ່ງ ແລ້ວກະປາກະປີ້ງໄວ້ ມື້ເຊົ້າກິນ. ຂົ້ວກິນໝີ່ນະ. ຂົ້ວກິນ ພົນສົ່ງມາໂຈະ. ດັງໄຟຢູ່ໃສ? ດັງໄຟກະຕໍນີ້ບໍ່? ໃສ່ຕໍນັ້ນແຫຼະ ຄັນຊິແນວຖ່ານກະບໍ່ມີ ບໍ່ໄດ້ ເປັນຝົນຕົກມາບໍ່ມີເງິນຊື້ຫຼັງບາດ. ເງິນກະບໍ່ມີ ເຂົ້າກິນກະບໍ່ມີ ແຮງຊິນັ້ນບາດນີ້. ເຂົ້າກິນກະບໍ່ມີ. ມີເບິດເລີຍເດ້. ບ່າວຈະລັນຊິໄປຢູ່ນຳແລ້ວບາດນີ້ເນາະ. ຈັກຢູ່ບໍ່ຢູ່ແລ້ວ ລາວເພິ່ນບໍ່ໄດ້ມີໝ່ອງນອນໄປກະ. ນັ້ນແຫຼະ ແຕ່ວ່າລາວໄປຫາກິນ ບໍ່ມີກະແມ່ນໄດ້ກິນຢູ່ນີ້ ຢູ່ນີ້ແລ້ວຂ້ອຍວ່າ. ລາວໄປບ່ອນອື່ນລາວໄດ້ກິນກະລາວມານອນນີ້ ລາວມີບ່ອນນອນໄດ໋. ນອກຈາກວັດຊິຢູ່ອັນໃດ ປ້າລາວແຮ່ງໄລ່ໜີ. ລາວວ່າຂໍຢູ່ ລາວວ່າຂໍຢູ່ນີ້ກະດີ ຄັນວ່າເອີຍ ຢູ່ກະຢູ່ແຫຼະ. ກໍຢູ່ຂໍກິນ ຢູ່ໃສກະຢູ່ໄດ້ວ່າ ໜຶ່ງມານັ້ນຢ່າລັກ ສອງມາບໍ່ໃຫ້ຕົວະ. ແບບວ່າບໍ່ໃຫ້ລັກໃຫ້ຫຼິ້ມ. ຂ້ານ້ອຍເຕືອນແນວນັ້ນ ເຕືອນບອກ ໜຶ່ງມາບໍ່ໃຫ້ລັກ ສອງມາລະບໍ່ໃຫ້ຕົວະ ລະຢູ່ນຳໄດ້. ຂ້ານ້ອຍລະບໍ່ມັກຄົນຕົວະຄົນລັກນະ. ຄົນຂີ້ຕົວະຂີ້ລັກນີ້ເຈົ້າບໍ່ມັກແທ້? ບໍ່ມັກໃດ໋ ຂີ້ເລມາກິນເຫຼົ້າເມົາສຸລາບໍ່ມັກ. ເລິກຈັ່ງໄປ ໄກຂັນຈັ່ງມາ ບໍ່ ໄປໃຫ້ບອກອອກໃຫ້ສັນຍາ ເພິ່ນເວົ້າ. ເອີຍ ຂ້ອຍຊິໄປຫັ້ນເດີ ເພິ່ນວ່າຊິຢູ່ນີ້ ໄປນີ້ເດີ ລະໃຫ້ຮູ້ຈັກມາ. ຄວາມໝາຍຄືໄປໃຫ້ລາມາໃຫ້ຄອບ. ໂດຍ. ໄປລະໄປ ຢາກມາລະມາ ໂຍ ຂ້ານ້ອຍກໍບໍ່ຮັກຄືກັນໃດ໋. ເລິກຈັ່ງໄປ ໄກຂັນຈັ່ງມາ ບໍ່ ຄ່ຳລະອັດຕູຕຶບຕັບນອນໂລດ. ເລິກລະໄປ ໄກຂັນຈັ່ງມາ ບໍ່ເອົາແມ່ນນະ? ບໍ່ເອົາ. ຄັນມີເງິນລະໄປຊື້ຫຍັງ ຊື້ຕາເວັນຕາເວັນໂລດ. 5 ໂມງອັດຕູຕຶບຕັບນອນໂລດ. ມີກົດເນາະ. ໂດຍ. ນັ້ນເທີໄກ່ເຂົາເຮເດ້ ນັ້ນເຮເດ້ ຄົນມາຢູ່ນຳເຈົ້າແມ່ນໃຜ ມັນຜູ້ມີບັນຫາລະບໍ່ມັກອີກໄດ໋ ນັ້ນກະດີ. ຕາເວັນລະໄປໂລດ ໄປຊື້ ໃຫ້ວ່າໄປຊື້ລະມາ 5 ໂມງອັດໂລດ ປະຕູຕຶບຕັບນອນ. ວຽກຄືວຽກ. ໂດຍ. ນັ້ນແຫຼະ ຂ້ານ້ອຍມັກແບບນັ້ນ. ບໍ່ໃຫ້ຕົວະ ບອກ ເຫັນຕົວະລະໄປໂລດ ບໍ່ຢູ່. ມັນຊິວ່າຊິມາວຸ່ນວາຍໃນໃຈເຮົາ ມັນຊິບໍ່ໃຫ້ມີຄວາມສະຫງົບໃນໃຈນະ ບໍ່ເອົາໄດ້ວ່າ. ຢ້ານບໍ່ສະຫງົບບໍ່? ໂດຍ. ຂ້ານ້ອຍມັກມັນບາດນີ້ແຫຼະ ໃຫ້ສະຫງົບ ບໍ່ໃຫ້ມັນມີແນວໃດນະ ບໍ່ໃຫ້ມີບັນຫາຫຍັງ ໃຫ້ມີແຕ່ ຢາກໄດ້ເທົ່າແຕ່ເຂົ້າກິນນີ້ແຫຼະເນາະ. ໂດຍ. ແຕ່ວ່າບໍ່ລັກບໍ່? ບໍ່ລັກເນາະ ແນວໃດ? ບໍ່ລັກໃດ໋. ນີ້ລະ ບັດລະມາລະ. ເອົາ ສະບາຍດີ ສະບາຍດີ. ອໍໂທ້ ບໍ່ໄດ້ໄປທາງໃດບໍ່ມື້ນີ້? ຢູ່ນຳທ່ານໝໍນີ້. ອໍ ໂທດ ອັນນີ້ແຫຼະ ຊິສຳພາດຈັກເລັກຈັກນ້ອຍ. ໄປຫາທ່ານໝໍກ່ອນ. ເດ້ວ່າບັດລະມາລະ. ເຂົ້າຕົ້ມຍັງບໍ່ກິນນີ້ ເອົາມາກາງໄວ້ໃຫ້ຍັງລະນີ້. ເອົາມາໃຫ້ ອັນນັ້ນເຂົາມາຫຼິ້ນນັ້ນອອກ. ແຂກມາ ແຂກມາແລ້ວມາສູ່ກິນ ສູ່ກິນ. ໂອ້ ຈິດໃຈດີແທ້. ສະບາຍດີ ສະບາຍດີ ສະບາຍດີ. ບອດລາວຈົ່ມຫາເຈົ້າຢູ່. ຈົ່ມຫາຂ້ອຍເຮັດຫຍັງ? ບໍ່ເຫັນເນາະ. ບໍ່ເຫັນ ບໍ່ເຫັນ ໃຊ່ ບໍ່ເຫັນ ບໍ່ເຫັນແນວໃດ. ຂ້ອຍກໍເຮັດວຽກຫຼາຍອັນຫຼາຍທາງ ໃຫຍ່ມາຫາເຈົ້າຄູ່ເວລາບໍ່ດຽວນີ້. ຕອນບ່າຍເດີວ່າ ໄດ້ຍິນວ່າຕອນບ່າຍ ຕອນບ່າຍກໍຈະມາ. ນີ້ ຂ້ອຍປ່ຽນແລ້ວບໍ່? ໄປເອົານີ້ມາໃໝ່. ໃຊ້ກາລະບິດຂ້ອຍປະໄວ້ນະ. ອັນນີ້ ອັນນີ້ເດ້ ຫາມາເບິ່ງໂທ ຊິເຂົ້າໄປໃສ່ນະ. ນີ້ໆ ປ່ຽນອັນນີ້ນະ. ໃສ ນັ້ນນີ້ນະ. ອັນນີ້ມັນບໍ່ຮຸ່ງບໍ່ມື້ນະ? ອີລັນ ນັ້ນຖົງນີ້ນະ ນັ້ນ ນັ້ນ ເຫັນບໍ່? ອໍ ມັນໄຂປະຕູນະ ຊິນັ້ນນີ້ ໄຂປະຕູຕົວນີ້ນະ. ລົມທ່ານໝໍຖ້າເວົ້າເລີຍ ຖາມລາວດຽວນີ້ ຊິເຂົ້າໄປເຮັດນັ້ນກັບຈາລັນກ່ອນ. ສູບນ້ຳຄືໃໝ່ແທ້ນີ້ ມາແຕ່ໃສນີ້? ໄປຊື້ ບ່າວວຽງເອົາໃຫ້ເງິນໃຫ້ໄປຊື້ນ້ຳ. ໂອ້ ໃຈດີ. ດຽວມັນບໍ່ມີເນາະ ບໍ່ມີນ້ຳກິນລະ ເອົາໄປ. ຈະລັນຈະຍ່າງເລີຍ ຍ່າງແບກມາພຸ້ນ ນີ້ແຫຼະ ຄົນເຫຼືອແຕ່ເຂົ້າແລ້ວ ບໍ່ມີບາດນີ້ເນາະ. ໂດຍ ຂໍເຂົ້າກິນນີ້ແຫຼະ ບໍ່ມີເຂົ້າກິນ. ຂໍແດ່ເດີ ຜູ້ໃຫຍ່ໃຈດີບໍ? ຂໍແດ່ເດີ ແມ່ໃຫຍ່ໃຈດີ ແມ່ໃຫຍ່ໃຈບຸນ ຂໍເຂົ້າຂໍນ້ຳກິນນີ້ເດີ. ທ່ານໝໍປົດຫູມຸ້ງແດ່ ໃຫ້ທ່ານໝໍປົດ ໄດ້ບໍ່? ໄດ້ ປົດຫູມຸ້ງຊື່ກໍບໍ່ໄດ້ ບໍ່ວ່າຕິ. ເອົາກໍໄດ້ ກໍໄດ້ຢູ່ດອກ ໂຕມັນໄດ້ ມັນກໍບໍ່ຍາກອະໄລຕິເນາະທ່ານໝໍ. ໃຫ້ລາວຮຽນເຮັດດ້ວຍຕົວເອງເດ້. ເດ້ ອ່ານ ຍາກອີກຊັ້ນ. ໂອ້ ຂໍເຂົ້າກິນແດ່ເດີ ຜູ້ໃຫຍ່ໃຈດີຕິ. ໂດຍ ຂໍເຂົ້າກິນແດ່ເດີ ແມ່ໃຫຍ່ໃຈດີ ຂໍ ເຂົ້າເບິດແລ້ວບໍ່ດຽວນີ້? ເບິດແລ້ວ ຍັງໄດ້ມາບໍ່ສອງເທື່ອ. ຕ້ອງຂໍ ລາວຂໍເດີ ເຂົ້າເບິດແລ້ວ ເຂົ້າກິນແລ້ວ. ເອົ້າ ກໍແລ້ວແຕ່ເພິ່ນຊິໃຫ້ຫຼືບໍ່ໃຫ້ ກໍແລ້ວແຕ່ບຸນວາສະໜາຂອງເຮົາ. ໂດຍ ເນາະ. ໂດຍ ຂໍແລ້ວ ຂໍເຂົ້າກິນ ຊິສະຫຼຸບໂລດບໍ່ໄດ້ໃດ ວ່າເພິ່ນຊິໃຫ້ບໍ່ໃຫ້ ເຮົາບໍ່ມີສິດຄຽດເພິ່ນໃດ. ໂດຍ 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 ເພິ່ນໃຫ້ຫຼືວ່າບໍ່ໃຫ້ກໍ ຫຼືເຈົ້າຄຽດເພິ່ນບໍ່? ບໍ່ ບໍ່ຄຽດແລ້ວ ຂໍ ຂໍເຂົ້າກິນນີ້ແຫຼະ. ບໍ່ມີສິດຄຽດເພິ່ນອີກ. ໂດຍ ນີ້ລະທ່ານໝໍ ພີ່ນ້ອງເອີຍເນາະ ເຮົາກໍຢູ່ສ່ວນເຮົາ. ໂດຍ ບໍ່ໃຫ້ບຽດບຽນໃຜເນາະ. ບໍ່ ເອົ້າ ໂອເຄທ່ານໝໍ ຂ້ອຍກໍຊິໄດ້ກັບກ່ອນໄດ໋ບາດນີ້. ໂດຍ ຈັ່ງໃດກໍຢູ່ດີມີແຮງເດີ ໃຫ້ເຈົ້າໄດ້ເຂົ້າສົມດັ່ງປາດຖະໜາ. ໂດຍ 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 ບໍ່ມີເຂົ້າກິນກໍໄດ້. ໂດຍ ເນາະ ບໍ່ມີໃຜຢາກອົດດອກ ໃຫ້ກັບມາຢູ່ເຮືອນເອື້ອຍນີ້ ບໍ່ເມືອແລ້ວ. ບໍ່ເມືອແລ້ວ ເປັນໃດກໍໃຫ້ເປັນຢູ່ນີ້ແລ້ວ. ບໍ່ຍອມກັບເນາະ. ບໍ່ ໂດຍ ໂດຍ